ກາບສະບາຍດີພໍ່ແມ່ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ ພໍ່ຄ້າຊາວຂາຍ ຊາວໄຮ່ຊາວນາ ຜູ້ທີ່ຈອມທົ່ງຕາມທ່າ ຕາມຕະຫຼາດຕະລີ. ມື້ນີ້ມາພົບກັບລາຍການຕາເວັນສ່ອງຕາ ທາງ FM 20.20 ເມກາເຮີດ. ດຳເນີນລາຍການໂດຍຜູ້ສາຂາລິເກຊາຍຄືເກົ່າ. ມື້ນີ້ກົງກັບວັນເສົາ ວັນທີ 11 ເດືອນ 1 ປີ 2020 ເດີພີ່ນ້ອງເດີ. ຜູ້ໃດຢາກຟັງຜົນງານເພງ ຜົນງານລຳ ຕິດຕໍ່ມາໄດ້ທາງໜ້າໄມທີ່ເບີໂທລະສັບ 020-574-2768 574-2768. ເຮົາບໍ່ເວົ້າຫຼາຍຢາຍຫ່າງເນາະ, ມື້ນີ້ເຮົາກະຊິໄປຟັງເພງກັນສາກ່ອນເພງໜຶ່ງເນາະ. ບໍ່ແມ່ນ ເຮົາຊິຂໍອະນຸຍາດຮັບສາຍໜ້າໄມກ່ອນເນາະ. ຜູ້ໃດຢາກຟັງຜົນງານເພງ ຜົນງານລຳ ຕິດຕໍ່ມາໄດ້ເດີ. ຕອນນີ້ເຮົາກະຂໍອະນຸຍາດຮັບສາຍໜ້າໄມກ່ອນເນາະ. ອາໂລ ອໍ ຟັງເພງຫຍັງນໍ? ໂດຍ ແມ່ນແລ້ວ ນີ້ແມ່ນດີເຈຊາຍເດີ. ສາຍຫຍໍ້ອີກຶບໍ? ເຈົ້າ. ຝາກລົງທາງໃດນໍ ສາຍຫຍໍ້ອີກຶນີ້ເນາະ? ໂອ້ ທາງເມືອງໄຊບູລີ ເມືອງອຸທຸມພອນ ແລະ ສະຫວັນນະເຂດເນາະ. ຢາຍໄປທາງພຸ້ນລະເນາະ ທາງດົງເຫັນ ພະລານ ເຊບັ້ງໄຟເນາະ ເຊຕະມ່ວງເນາະ. ໂອເຄ ໂອເຄ ດຽວບ່າວຝາກໃຫ້ເດີ. ເອົາ ໄປຟັງຜົນງານເພງ ຜົນງານລຳກັນໄດ້ເລີຍບາດນີ້. ດຽວບ່າວຫາເພງໃຫ້ກ່ອນເດີ ໃຈເຢັນໆ. ສາຍຫຍໍ້ອີກຶວ່າຊັ້ນ. ທາງໃດເນາະ ສາຍຫຍໍ້ອີກຶນີ້ເນາະ? ເຫັນແລ້ວພີ່ນ້ອງ ເຫັນແລ້ວ. ຢູ່ກັບດີເຈຄືເກົ່າ ມີແຕ່ມ່ວນ ມີແຕ່ມັນພີ່ນ້ອງ ກັບລາຍການຕາເວັນສ່ອງຕາ. ມາຮອດນີ້ກໍເວລາເບິດ ເບິດເວລາພີ່ນ້ອງ ຊິໄດ້ກາບລາພີ່ນ້ອງແລ້ວເດີ. ຈົບພໍດີພີ່ນ້ອງ ບາຍບາຍ.